ບໍ່ໄດ້ຂຶ້ນມາແຕ່ດົນນານພີ່ນ້ອງເອີຍ. ຂຶ້ນມາກະມີວຽກມີງານໂລດເນາະ. ເອົາ ເປີດພາບມາບັນຍາກາດຕອນເຊົ້າໆມື້ນີ້ພີ່ນ້ອງເອີຍ ທາງບ່າວຈັນເນາະ ໄດ້ໂຕນີ້ມາພີ່ນ້ອງເອີຍເນາະ ມາອຸດຮູເຮືອນຮົ່ວພີ່ນ້ອງເອີຍເນາະ ຫຼັງຄາຮົ່ວ ຊິມາຕັດແລ້ວກະຊິນັ້ນກ່ອນບາດນີ້ພີ່ນ້ອງເອີຍ ຊິໄປເປະໄປເປີະເບິ່ງກ່ອນ ຈັກຮູໃດແດ່ແຫຼະພີ່ນ້ອງເອີຍ ມັນຫຼາຍຮູໂພດເນາະ ຢູ່ພຸ້ນແຫຼະ ຕ້ອງເຮັດບັນຍາກາດຕອນເຊົ້າໆເອົາ ມັນຈັ່ງບໍ່ຮ້ອນວ່າຊັ້ນຊະ. ນີ້ແຫຼະພີ່ນ້ອງ ໄດ້ອີ່ຫຍັງ ເທບກາວວ່າເພິ່ນເອີ້ນເນາະ ກາວສອງໜ້າມາເປີະເບິ່ງກ່ອນມື້ນີ້. ຈັກຊິຢູ່ບໍ່ຢູ່ແລ້ວພີ່ນ້ອງເອີຍ ລອງເບິ່ງ. ຍິນທາງບ່າວບຸນວ່າໂອເຄຢູ່ວ່າຊັ້ນເນາະ ຕິດແລ້ວກໍບໍ່ໄດ້ເຫັນຮົ່ວວ່າຊັ້ນພີ່ນ້ອງເອີຍ ຈັກແລ້ວຫຼາຍຟ້າຫຼາຍປີເນາະ. ກ່ອນອື່ນເດີພີ່ນ້ອງເດີ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ພໍ້ກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍ ມາບ້ານມາເຮືອນກະຊິແບບນີ້ແຫຼະພີ່ນ້ອງ ບໍ່ຄ່ອຍມີຫຍັງຫຼາຍເນາະ ມີແຕ່ວຽກງານໃນເຮືອນໃນຊານນີ້ແຫຼະ. ກະຟັງເບິ່ງມື້ອື່ນບໍພີ່ນ້ອງເອີຍ ທາງບ່າວບຸນເພິ່ນວ່າຊິພາກັນຂຶ້ນຫາທາງແມ່ນ້ອງວິວ່າຊັ້ນພີ່ນ້ອງເອີຍ ເພາະວ່າແມ່ນ້ອງວິກະຢ້ານວ່າງົບມັນບໍ່ພວງບໍ່ພໍແລ້ວ ເຮົາກະຊິໄດ້ພາເພິ່ນກັບບ້ານນະເນາະ ເພາະວ່າຢູ່ຫຼາຍມື້ແລ້ວພີ່ນ້ອງເອີຍເນາະ ກະເງິນກະລວມໆນະ ມັນກະມື້ໜຶ່ງມັນເກືອບລ້ານກວ່າເນາະພີ່ນ້ອງເນາະ. ລອງເບິ່ງ ໄປຂຶ້ນໄປລອບນີ້ກະຊິໄດ້ອັນ ເອົາແມ່ນ້ອງວິເພິ່ນກັບບ້ານໄດ້ພີ່ນ້ອງເອີຍ. ຈັກເປັນຈັ່ງໃດແລ້ວລາວກໍໄດ້ເນາະ ລູກເຕົ້າ ຫຼືວ່າຍາດຕິພີ່ນ້ອງກໍບໍ່ຄ່ອຍຢາກມາຢ້ຽມມາຢາມ ບໍ່ຄ່ອຍຢາກຢູ່ນຳ ຊິປະໄວ້ກໍບໍ່ໄຫວພີ່ນ້ອງເອີຍ. ໂທ້ ຮ້ອນເນາະມື້ນີ້ ອາກາດແດດຈ້າເດີພີ່ນ້ອງເດີເນາະມື້ນີ້. ອາກາດແຜດເຜົາໂພດໂພ ຈະຊິຂຶ້ນໄດ້ຢູ່ບໍ່ຫຼັງຄາບາດນີ້ພີ່ນ້ອງເອີຍ. ຂຶ້ນໄປເປີະໄວ້ເບິດນີ້ແຫຼະພີ່ນ້ອງເອີຍ ຈັກເຮົາສັງເກດບໍ່ໄດ້ວ່າມັນຮູໃດມັນຮົ່ວນະເນາະ ກໍຊິໄດ້ຂຶ້ນໄປ ແລ້ວກໍຊິທຳການເປີະເບິດເລີຍ. ເມື່ອກ່ອນມັນເຮັດແບບໃດນີ້? ໂອ້ ມັນຊິເປັນກາວສອງໜ້ານີ້ພີ່ນ້ອງເນາະ ເປີະແບບນີ້ເລີຍ. ລອງເບິ່ງນຳກັນ ໄປພີ່ນ້ອງເອີຍ ມື້ນີ້ເຮັດງານຊັ້ນສູງເດີພີ່ນ້ອງເດີ. ປາ ໃສ່ ເປັນຕາໄດ້ຢູ່ບໍ່ບາດນີ້ພີ່ນ້ອງ? ປຶບ ປາໂທ້ ອຶບ ອຶບ ໂອ້ ຫຼັງຄາບ້ານພີ່ນ້ອງເອີຍເນາະ. ມາ ລຸຍ ລຸຍເບິ່ງ ອຶບ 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 ໂອ້ ຮ້ອນບາດນີ້. ຊຶບ ຊຶບ. ໂອ້ຍ ຮູໃດເນາະບາດນີ້. ເປີເບິດໂລດແຫຼະ ຮູໃດເຄຍ. ແດດ ຮ້ອນນີ້ເດີບາດນີ້. ຮູໃດແທ້ບາດນີ້ພີ່ນ້ອງເອີຍ. ເພາະວ່າມັນຮົ່ວລົງ. ສົງຊິຮົ່ວລົງຕາມຮູນັອດນະ ຕາມເບິ່ງ. ກວມໄວ້ແບບນີ້ກ່ອນ ຊິທົນຢູ່ບໍ່ນໍເນາະ. ໄດ້ນໍ ໄດ້ນໍ. ແປະເບິດນີ້ແຫຼະ. ເອົາ ລອງເບິ່ງ. ໂທ້ ຮ້ອນພີ່ນ້ອງເອີຍ. ອຶບ ປາ ທາງພີ້ແຫຼະມັນໜັກນີ້ພີ່ນ້ອງເອີຍ. ເພາະວ່າໂຕນີ້ນັ້ນມັນເປັນໂຕກະເບື້ອງເກົ່າພີ່ນ້ອງເອີຍ ຍັງບໍ່ທັນໄດ້ປ່ຽນທາງນີ້ເນາະ. ອັນນີ້ໂຕໂຊນທາງຫ້ອງນ້ຳທາງຫຼັງພີ້ ອັນນີ້ພີ່ນ້ອງເອີຍ. ກະ ໂອ້ ຟັງເບິ່ງມັນແດດກ່ອນ. ອາຈານກໍວ່າຢາກເຮັດແບບດຽວກັນຢູ່ ເອົາເປັນສັງກະສີແບບດຽວກັນນີ້ນະ ແຜ່ນດູຊິງນີ້ພີ່ນ້ອງເອີຍ. ແຕ່ວ່າໂຕນີ້ມັນອັນນີ້ພີ່ນ້ອງເອີຍ. ໂອ້ຍ ເຮັດຈັ່ງໃດເນາະບາດນີ້ເນາະພີ່ນ້ອງເນາະ. ມັນຊິບໍ່ຫຼຸບລົງປຸບລົງບໍ່ບາດນີ້ພີ່ນ້ອງເອີຍ? ຊິຍ່າງໄປໄດ້ຢູ່ບໍ່ເດ້ບາດ? ເພາະວ່າໂຕນີ້ແຫຼະໜັກນະ ມັນໂພດໂພອີ່ຫຼີໂຕນີ້. ເຮັດຈັ່ງໃດເດ້ບາດ ໄດ້ຢູ່ບໍ່ນໍເນາະ? ມາລອງເບິ່ງນຳກັນພີ່ນ້ອງເອີຍ. ປາໂທ້ ຫຼັງຄາບ້ານເຮືອນຊານຂອງແຕ່ລະຄົນເນາະພີ່ນ້ອງເນາະ ກະປະສົບແບບນີ້ຄູ່ຫຼັງເດີພີ່ນ້ອງເດີເນາະ. ສາເຮັດມານີ້ ແກ້ບໍ່ຕົກເລີຍ ຈັກຊິເຮັດຈັ່ງໃດເນາະ. ແຕ່ວ່າທາງຝັ່ງໄທເພິ່ນຄືບໍ່ຄ່ອຍມີບັນຫາທາງດ້ານຫຼັງຄົງຫຼັງຄາຮົ່ວເນາະພີ່ນ້ອງເນາະ. ເພິ່ນເທນັ້ນບໍ່ພີ່ນ້ອງ ເພິ່ນເທຄອນກຣີດເລີຍບໍ່ເນາະ ຫຼັງຄາເພິ່ນ ເພິ່ນຈັ່ງບໍ່ຮົ່ວນະ. ຖ້າແບບນີ້ນີ້ ທາງບ່າວຈັນຄິດວ່າພໍຄືກັນແຫຼະເນາະພີ່ນ້ອງເນາະ. ເພາະວ່າມັນເປັນ ພໍຫຼາຍພາດຫຼາຍປີມັນກໍຊິຄືເກົ່າຫັ້ນນະພີ່ນ້ອງເອີຍ. ອັນນີ້ ໂອ້ ໜັກແລ້ວໂຕນີ້ກໍໄດ້. ຈັ່ງໃດເດ້ບາດນີ້ພີ່ນ້ອງ ຊິຂຶ້ນໄປໄດ້ເນາະ? ຢ້ານແຕ່ມັນຫັກເດ້. ຊິຂຶ້ນໄປສ້ອມ ເພາະວ່າສ້ອມ ຊະວ່າອັນນີ້ຊ້ຳເນາະ ບາດນີ້ພີ່ນ້ອງເອີຍເນາະ. ໄປ ລອງເບິ່ງ ລຸ້ນເບິ່ງພີ່ນ້ອງເອີຍ ຊິລຸບໍ່ ຫຼືວ່າຈັ່ງໃດ? ໂອ້ຍ ມັນເປັນຕາຢູ່ບໍ່ບາດນີ້? ອຶບ ຢູ່ ລົງເດ້. ອຶບ ອຶບ ຂຶ້ນມາສ້ອມ ເພາະວ່າມາເພີ່ມຮູຮົ່ວໃຫ້ແທ້ເນາະ ເນາະ ບາດນີ້. ໂອ້ຍ ມັນຮົ່ວໝ່ອງໃດລະບາດນີ້ພີ່ນ້ອງເອີຍ? ເພາະວ່າໜັກໆນີ້ ມັນຢູ່ຫ້ອງນ້ຳນີ້ນະເນາະ ຈົນຊິເບິດແຫຼະພີ່ນ້ອງເອີຍ. ເຮັດຈັ່ງໃດຈັ່ງໃດ ແກ້ຈັ່ງໃດລະບາດນີ້? ມັນກໍມີແຕ່ໝ່ອງແຕກເບິດນັ້ນແຫຼະເນາະ. ເບິ່ງກ່ອນເດີພີ່ນ້ອງເດີ. ເນາະ ມື້ນີ້ກໍທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ຂຶ້ນມາສ້ອມຫຼັງຄາພີ່ນ້ອງເອີຍ ມື້ນີ້ ແລະ ຟ້າເປີດສະຫວ່າງແຈ້ງ ບໍ່ມີຮອດເມກພີ່ນ້ອງເອີຍເນາະ. ຟ້າສີຄາມເລີຍມື້ນີ້ ຍາມເຊົ້າພີ່ນ້ອງເອີຍເນາະ 8 9 ໂມງເຊົ້າແລ້ວ ຕອນນີ້ກໍໄດ້. ແຕ່ວ່າຮ້ອນມື້ນີ້ພີ່ນ້ອງເອີຍ ເຫື່ອໄຫຼໄຄຍ້ອຍພີ່ນ້ອງເອີຍເນາະ. ເອົາ ຂຶ້ນມາສ້ອມຮູຮົ່ວກ່ອນພີ່ນ້ອງເອີຍ ເພາະມັນແດດເນາະ ສາມເບິດຟ້າເບິດຝົນພຸ້ນແຫຼະ ຈັ່ງຊິໄດ້ຮື້ໃໝ່ໂຕນີ້. ບໍ່ໄດ້ແລ້ວພີ່ນ້ອງ ມັນເບິດຄຸນແລ້ວເນາະ ຫຼາຍປີ ຫຼັງຄາມັນຫຼາຍປີແລ້ວ ມັນກໍເລີຍຮົ່ວເນາະ ມັນແຕກເລີຍພີ່ນ້ອງ ມັນຮ້າວນີ້ ເຫັນບໍ່? ເບິ່ງກ່ອນ ເບິ່ງກ່ອນ ໂອ້ຍ ໃສ ເປັນຕາເຮັດໄດ້ຢູ່ບໍ່ນີ້? ມັນຊິບໍ່ລຸກວ່າເກົ່າບໍ່ເນາະ ບາດນີ້ເນາະ ພີ່ນ້ອງເນາະ. ແນມເບິ່ງບ່າວຈັນນີ້ເດີພີ່ນ້ອງເດີ. ເອົາ ຖ້າຮັບເອົາກັນນີ້ເດີພີ່ນ້ອງເດີ ຖ້າເບິ່ງບ່າວຈັນນີ້. ໂທ້ ຈັ່ງໃດ? ອຶບ ປົວະ ລົງນີ້ ໂກະໂກະໂກະຢູ່ເທິງພີ້ບາດນີ້ ເອົ້າ ມີຮູຮົ່ວຢູ່ໃສລະບາດນີ້? ຫຼັກແລ້ວ ໂອ້ຍ ອາຍຸຍ ແບບ ມີແຕ່ມັນຊິແຕກໄປໜ້າແລ້ວ. ຕາຍຄັກບາດນີ້. ອຶບ ມັນບໍ່ຊົງຊິຮົ່ວເດ້ພີ່ນ້ອງ ແຕ່ມັນຄືຮົ່ວເນາະ. ຈັ່ງໃດ ອຶບ ຢຽບໄປຕາມຮ່ອງມັນເດ້ ເບິ່ງເດີ ບອກໃຫ້. ຮົ່ວແຕ່ເທິງພີ້ໄປຈັກ. ເຫັນມັນຮົ່ວແຕ່ພີ້ ມັນຊິໄຫຼ ມັນຊິອາບລົງໄປພີ້ບໍ່ ຫຼືວ່າຈັ່ງໃດ? ແຮດກໍມັງເດ້ແບບນີ້. ອຶບ ຫາກໍເປັນຊ່າງຂຶ້ນຫຼັງຄາແລ້ວພີ່ນ້ອງເອີຍ ມື້ນີ້. ເພິ່ງເບິດເລີຍເນາະ ບໍ່ແລ້ວກໍໄດ້. ໂອ້ຍ ເຮັດຈັ່ງໃດລະບາດນີ້ ເບິ່ງ ລອງຕິດເບິ່ງກ່ອນ. ຕິດມັນກໍຊິບໍ່ຊົງແລ້ວນີ້ພີ່ນ້ອງເອີຍເນາະ ບໍ່ເຫັນຮູບໍ່ເຫັນປ່ອງມັນ ແຕ່ວ່າມັນຊິຢູ່ໝ່ອງນີ້ແຫຼະ. ອັນນີ້ກໍທາງບ່າວບຸນເພິ່ນສັ່ງຈາກເພຈມາພີ່ນ້ອງເອີຍ ເພິ່ນວ່າມັນຕິດດີວ່າຊັ້ນ ແມ່ນຢູ່ນີ້ເນາະ ແຕ່ວ່າມັນຊິດີຮອດມື້ໃດລະບາດນີ້ ຊິບໍ່ ເອົາ ລອງເບິ່ງ. ໂອ້ ຕິດເບິດຮ່ອງມັນໂລດບໍ່ເນາະ ຊື້ມາກວມໄວ້ເບິດນີ້. ຂ້ອຍວ່າບໍ່ຊົງຊິຢູ່ຕົວ ມັນບໍ່ແມ່ນອັນນັ້ນ. ແລ້ວ ບໍ່ໄດ້ດອກໂຕນີ້ພີ່ນ້ອງເອີຍ ມັນຕິດແລ້ວມັນບໍ່ຢູ່. ເພິ່ງໄປຄືເກົ່າແລ້ວ. ຈັ່ງໃດ ເບິ່ງ ຫາເບິ່ງຮູໃຫຍ່ມັນກ່ອນ. ສີມຸງນີ້ແຫຼະນີ້ພີ່ນ້ອງເອີຍ ມຸງກາງໆນີ້ເນາະ. ລອງກ່ອນ ອຶບ ບໍ່ໄດ້ດອກ. ອຶບ ຄ່ອຍໆໆ ຮຽນວິຊາໂຕເບົາກ່ອນພີ່ນ້ອງເອີຍ ມື້ນີ້. ອຶບ ໂອ້ຍ ຫຸ ກໍເປັນຕາຢ້ານແທ້ວະ. ໄດ້ຊ່າງເພິ່ນ ພວກມັນແດດເນາະພີ່ນ້ອງເນາະ ມາເຮັດມັນແລ້ວ. ໂອ້ຍ ໜັກເດ້ໂຕນີ້. ເບິ່ງ ໄປໄດ້ຢູ່ບໍ່? ລຸບ ໂອ້ຍ ຂ້ອຍວ່າມັນຊິຮົ່ວນຳຂ້ອຍນີ້ແລ້ວ. ໂອ້ຍ ໂກ ຢູ່ບັດນີ້ ເອົ້າ. ເອົາ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ບໍ່ມີສາລະຫຍັງເລີຍແຫຼະພີ່ນ້ອງເອີຍ. ຂຶ້ນຫຼັງຄາໃຫ້ພີ່ນ້ອງເບິ່ງຊື່ເນາະ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ເບິ່ງມັນກໍບໍ່ຊົງຊິຮົ່ວນະ ຄຳວ່າຝົນບໍ່ແຮງອີ່ຫຼີ ເພາະວ່າມັນ ເອີຍເນາະ ເອົາ ນີ້ແຫຼະ. ສອງຈຸດ ສາມຈຸດ ຢ້ານມັນເພກວ່າເກົ່ານະ. ໂອເຄ ພີ່ນ້ອງເອີຍ ຂຶ້ນມາສ້ອມຫຼັງຄົງຫຼັງຄາມື້ນີ້ ກໍບໍ່ໄດ້ມີຫຍັງດອກພີ່ນ້ອງເອີຍເນາະ. ໄປ ຈະທາງບໍ່ຈັນກະໃຫ້ມັນແດດຈັກໜ້ອຍກ່ອນ ຊິໃຫ້ເພິ່ນມາຮື້ເຮັດໂຄງຫຼັງຄາໃໝ່ໃຫ້ມັນຄືກັນເບິດທາງໜ້າເນາະ ເພາະວ່າມື້ນັ້ນທີ່ເຮັດອັນທາງນີ້ບໍ່ໄດ້ເຮັດພີ່ນ້ອງ ຍັງໂຄງເກົ່າຢູ່ ມັນກໍເລີຍບັນຫາແກ້ບໍ່ຂາດຈັກເທື່ອເນາະ. ເອົາລະ ກໍເລືອກຂຶ້ນມາມື້ນີ້ພີ່ນ້ອງ ຫຼັງໂຄງຫຼັງຄາ ໃຫ້ພີ່ໃຫ້ນ້ອງເບິ່ງຊົມ. ໂອ້ຍ ນີ້ ເອົາ ຟັງເບິ່ງມື້ອື່ນເດີພີ່ນ້ອງເດີເນາະ ພວກເຮົາຊິພາກັນຂຶ້ນສັ່ງເຊໂປນອີກຄືເກົ່າເນາະ ມາຢູ່ເຮືອນຢູ່ຊານສອງສາມມື້ເນາະ. ກັບນີ້ແຫຼະພີ່ນ້ອງເອີຍ ດ້ວຍໜ້າທີ່ການງານເນາະ. ໂທ້ ນີ້ແຫຼະ ເທິງເຮືອນກະ ໂອ ບໍ່ຄ່ອຍໄດ້ຂຶ້ນມາ ແຕ່ວ່າບໍ່ໄດ້ຮົກໄດ້ເຮື້ອພໍປານໃດພີ່ນ້ອງເອີຍ ເພາະວ່າເຮົາປັບແປງເນາະ ດົນໆຂຶ້ນມາກວດມາປັດ ນີ້ແຫຼະ. ອັນນີ້ກະເອື້ອຍຮັກເພິ່ນຊື້ໃຫ້ ອັນນີ້ກໍໄດ້ພີ່ນ້ອງເອີຍ ຜ້າມ່ານເນາະ ເພິ່ນເອີ້ນເນາະ. ທາງເອື້ອຍປານີເພິ່ນມາຢ້ຽມມາຢາມຕອນນັ້ນ ເພິ່ນເອົາເງິນໃຫ້ ຊື້ມາໃສ່ ກະງາມພີ່ນ້ອງເອີຍເນາະ. ຂອບມຸກຂອບໃຈຫຼາຍໆ. ເອີຍ ໄປຊະພີ່ນ້ອງ ທາງບ່າວຈັນ ຄລິບນີ້ທາງບ່າວຈັນຂໍຕົວລ່ຳລາກ່ອນເດີ ເຈີກັນອີກຄລິບໜ້າແລ້ວກັນ ບໍ່ມີຫຍັງເນາະ ຄລິບນີ້ກໍໄດ້. ໄປພີ່ນ້ອງເອີຍ ຂອບມຸກຂອບໃຈຫຼາຍໆເດີເນາະ. ໄປ ໂອ້ຍ ຜ້າຮົ່ວ ຝົນສາດ ນີ້ເນາະ ຈັກຊິແມ່ນໝ່ອງໃດລະພີ່ນ້ອງເອີຍ ນີ້ຮົ່ວແຮງ. ຕິດຕາມເບິ່ງພີ່ນ້ອງເອີຍ.